ຊຽງດີພີ່ນ້ອງ. ຝັ່ງນັ້ນຝັ່ງບ້ານຫາດຊຽງດີພີ່ນ້ອງ. ຕູບ ມານັ່ງຕູບໜ້າຈະບໍ່ໄດ້ເສຍເງິນເນາະ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວສອນຢູ່ທີ່ບ້ານແກ້ງໂພສີ ເມືອງໄຊບູລີ ແຂວງສະຫວັນນະເຂດ. ຕໍ່ຈາກຄລິບກ່ອນ, ຄລິບນີ້ກໍຊິພາພີ່ນ້ອງເຮົາຂ້າມຝັ່ງເຊບັ້ງໄຟ ໄປທາງບ້ານຫາດຊຽງດີ. ຈະມີເຮືອບັກຂ້າມໄປຝັ່ງນັ້ນ. ຈິງໆກໍມີຫຼາຍຈຸດ, ແຕ່ວ່າບ່າວສອນເລືອກມາຂ້າມຢູ່ທາງຝັ່ງບ້ານຫາດຊຽງດີ. ດຽວມາເບິ່ງຫາດຊຽງດີພີ່ນ້ອງ, ເພາະວ່າເປັນຫາດດັງ, ຫາດດັງໃນຕຳນານ, ຫາດຊາຍ. ສະໄໝກ່ອນເມື່ອປະມານ 10 ກວ່າປີ ຫຼືວ່າ 20 ກວ່າປີກ່ອນ, ປີໃໝ່ລາວ ຫຼືວ່າສົງການ, ຜູ້ຄົນຈະມາໂຮມກັນຢູ່ບ່ອນນີ້ເພື່ອຫຼິ້ນນ້ຳເນາະ, ເປັນງານບຸນໃຫຍ່ ທັງສອງຝັ່ງ, ທັງບ້ານແກ້ງໂພສີ ແລ້ວກໍບ້ານຫາດຊຽງດີ. ສະໄໝກ່ອນຍາມແລ້ງຄືແບບນີ້ຈະສາມາດຍ່າງຂ້າມໄປມາໄດ້ເນາະ, ແຕ່ວ່າດຽວນີ້ບໍ່ສາມາດຍ່າງຂ້າມໄປມາຫາກັນໄດ້, ຕ້ອງໄດ້ໃຊ້ເຮືອບັກ ເພາະວ່ານ້ຳມັນຫຼາຍພີ່ນ້ອງ. ແລ້ວກະຫາດຊາຍກະບໍ່ຢາກຄືເກົ່າ, ເພິ່ນກະຈັດສົງການ ຫຼືວ່າຈັດງານທຸກໆປີຢູ່ເນາະ, ແຕ່ວ່ານ້ຳມັນບໍ່ແຫ້ງຄືເກົ່າຫັ້ນນະ, ນ້ຳມັນຫຼາຍ, ສາມາດຫຼິ້ນໄດ້ສະເພາະແຕ່ແຄມຝັ່ງ. ບັນຍາກາດຢູ່ທີ່ບ້ານແກ້ງໂພສີພີ່ນ້ອງ, ບ້ານໃຫຍ່ບ້ານດັງ ຢູ່ໃນເມືອງໄຊບູລີ, ຕິດກັບບ້ານຜັກເກື້ອ, ຕິດກັບບ້ານກ້າງປາ, ຢູ່ກົງກັນຂ້າມກັບບ້ານຫາດຊຽງດີ. ພີ່ນ້ອງບ້ານນີ້ເພິ່ນກໍເຮັດນາແຊງຄືກັນ, ເຮັດເກືອບທຸກບ້ານເນາະ, ບ້ານທີ່ຢູ່ຕິດແຄມເຊບັ້ງໄຟນີ້. ຄຳວ່າເຊ, ເຊກໍຄືແມ່ນ້ຳພີ່ນ້ອງ, ແມ່ນ້ຳເຊບັ້ງໄຟ ເປັນຄຳສັບ. ຢູ່ທາງພາກເໜືອຈະໃຊ້ວ່າແມ່ນ້ຳເນາະ, ລົງມາພາກກາງ ແລະ ພາກໃຕ້ຂອງລາວຈະໃຊ້ວ່າເຊ, ເຊບັ້ງໄຟ, ເຊບັ້ງຫຽງ, ເຊບັ້ງນວນ, ເຊໂດນ ແລະ ອື່ນໆອີກ. ມີວັດປະຈຳບ້ານເພິ່ນເນາະ, ວັດບ້ານແກ້ງໂພສີ. ບ້ານນີ້ກໍບັນຍາກາດດີ, ຍັງເປັນທຳມະຊາດ, ມີຕົ້ນໄມ້, ຕົ້ນງິ້ວ, ຕົ້ນໝາກພ້າວຍັງຫຼາຍເນາະ. ເປັນບັນຍາກາດຢູ່ໃຈກາງບ້ານເພິ່ນເດີພີ່ນ້ອງ. ຕອນນີ້ກຳລັງຊິລົງໄປເຮືອບັກ ຂ້າມໄປຫາຊຽງດີ. ພີ່ນ້ອງເພິ່ນເຮັດນາແຊງ ແລ້ວກໍປູກສາລີໃສ່ທົ່ງນາເລີຍເນາະ. ສາລີ ຫຼືວ່າເຂົ້າໂພດ ພີ່ນ້ອງ ງາມຂະໜາດ. ປ້ຳນ້ຳຈາກເຊບັ້ງໄຟຂຶ້ນມາ. ບາງເຂດກໍປູກໝາກແຕງໂມ, ເຂດກໍປູກຜັກສະຫຼັດ ຜັກກາດ ຜັກກະຫຼ່ຳໄປເນາະ ແລ້ວແຕ່. ອັນນີ້ເປັນທາງລົງໄປເຮືອບັກເດີພີ່ນ້ອງ. ຄ່າເຮືອບັກໜ້າຈະ 15,000 ຕໍ່ຄົນເນາະ, ໄປກັບກໍ 30,000 ກີບ, 15,000 ກໍປະມານ 20 ກວ່າບາດ. ນີ້ຄືຫາດຊຽງດີພີ່ນ້ອງ. ຕອນນີ້ເພິ່ນຫົດນ້ຳໃສ່ທາງເນາະ ເພາະວ່າມັນເປັນຂີ້ຝຸ່ນເນາະ. ຝັ່ງນັ້ນຝັ່ງບ້ານຫາດຊຽງດີພີ່ນ້ອງ, ບ້ານຊົນເຜົ່າຜູ້ໄທເນາະ. ນີ້ເປັນກອງຂີ້ຊາຍ ມັນດັນຂຶ້ນມາ. ນີ້ແຫຼະ ຍາມປີໃໝ່ລາວ ຫຼືວ່າສົງການ ເພິ່ນກໍຊິມາຈັດງານຢູ່ບ່ອນນີ້. ເມື່ອອະດີດ 20 ກວ່າປີຜ່ານມານີ້ ສາມາດຍ່າງຂ້າມໄດ້ບ່ອນນີ້ເນາະ, ແຕ່ຕອນນີ້ຍ່າງຂ້າມບໍ່ໄດ້ ນ້ຳມັນຫຼາຍພີ່ນ້ອງ. ຫຼິ້ນໄດ້ເນາະ, ເພິ່ນເປີດງານຢູ່ທຸກໆປີ ແຕ່ວ່າຈະສາມາດຫຼິ້ນໄດ້ສະເພາະແຄມຝັ່ງເທົ່ານັ້ນ. ບໍ່ອະນຸຍາດໃຫ້ລົງໄປກາງວັງ ນ້ຳມັນເລິກ. ບາງປີກໍຊິມີວົງດົນຕີໃຫຍ່ມາລົງເນາະ, ແຕ່ຕອນນ້ຳມັນຍັງບໍ່ທັນຫຼາຍນີ້ ປາດໂທ້ ຄົນເປັນພັນເປັນໝື່ນນະພີ່ນ້ອງເອີຍ ມາຫຼິ້ນຢູ່ຫາດຊຽງດີບ່ອນນີ້ເນາະ. ເປັນເຮືອບັກໃຫຍ່ພໍສົມຄວນເນາະ, ສາມາດເອົາລົດຈັກ ຫຼືວ່າລົດໃຫຍ່ຂ້າມໄດ້. ພີ່ນ້ອງທາງຝັ່ງໄຊບູລີເບື້ອງນີ້ ເພິ່ນໄປຕະຫຼາດຕາລີ ກໍຊິຂ້າມໄປທາງໜອງບົກພຸ້ນລະ ເພາະວ່າມັນໄກຕົວເມືອງພີ່ນ້ອງ, ຈະບໍ່ໄດ້ໄປຕົວເມືອງໄຊບູລີເດ້ ທາງມັນຍາກໆໜ້ອຍໜຶ່ງເນາະ. ຢູ່ຝັ່ງເມືອງນັ້ນມີຕູບ ໄວ້ບໍລິການແຂກນັກທ່ອງທ່ຽວທີ່ມາຫຼິ້ນກ່ອນສົງການເນາະ, ມີອາຫານ ມີເຄື່ອງດື່ມ ມາຫຼິ້ນໄດ້ພີ່ນ້ອງ. ຕອນນີ້ບ່າວສອນຂ້າມມາຮອດຝັ່ງບ້ານຫາດຊຽງດີແລ້ວເນາະ, ເຮືອບັກກໍຊິຂ້າມຝັ່ງໄປເບື້ອງນັ້ນຕໍ່ອີກ. ພາພີ່ນ້ອງມານັ່ງຫຼິ້ນຢູ່ຕູບໜ້ອຍໜຶ່ງກ່ອນເນາະ. ອັນນີ້ເປັນຕູບເພິ່ນໄວ້ຄອຍບໍລິການແຂກນັກທ່ອງທ່ຽວທີ່ມາຫຼິ້ນມາອາບນ້ຳ. ບ່ອນນີ້ນ້ຳຈະບໍ່ເລິກພໍປານໃດ. ເພິ່ນເປີດບໍລິການແລ້ວພີ່ນ້ອງ, ມາຫຼິ້ນມາທ່ຽວໄດ້ເນາະ. ຕູບມຸງຢາຄາ. ຫ້າມກິນນ້ຳກະທ່ອມ, ຫ້າມສູບຢາໄຟຟ້າ. ໂອ້ ຈຸດນີ້ແຫຼະພີ່ນ້ອງ ເພິ່ນຫຼິ້ນສົງການເມື່ອ 10-20 ປີກ່ອນເນາະ. ບ່ອນນີ້ນ້ຳກໍບໍ່ໄດ້ເລິກພໍປານໃດ ພຽງແຂ້ງນະ. ແຕ່ວ່າຈຸດໃດນ້ຳເລິກເພິ່ນກໍຊິມີບ່ອນຫ້າມ, ເພິ່ນມີເຊືອກກັ້ນໄວ້ຢູ່ເນາະ. ຄັກເລີຍພີ່ນ້ອງເອີຍ, ພຽງແຂ້ງນ້ຳນີ້. ເປັນຂີ້ຫີນເດ້ ບໍ່ເປັນຂີ້ຕົມ ເປັນຫີນແຮ່ນະ. ໂອ້ ຄັກໆ ພີ່ນ້ອງເອີຍ. ອັນນີ້ເປັນບັນຍາກາດຕອນເຊົ້າເດີ ຍັງບໍ່ມີຄົນມາເນາະ, ຊິບ່າຍໆ ແລງໆ ພຸ້ນລະ ຊິມີຄົນມາ. ນີ້ລະຫາດຊຽງດີພີ່ນ້ອງ, ຫາດຊຽງດີແບບເກົ່າໆ ດັ້ງເດີມນະ ບໍ່ມີແລ້ວເນາະ. ຕູບ ມານັ່ງຕູບໜ້າຈະບໍ່ໄດ້ເສຍເງິນເນາະ, ນັ່ງຟຣີ, ມີແຕ່ໄປສັ່ງຊື້ອາຫານນຳເພິ່ນ, ສັ່ງຊື້ເຄື່ອງດື່ມນຳເພິ່ນເນາະພີ່ນ້ອງ. ສາມາດຫຼິ້ນນ້ຳໄດ້ ແຕ່ວ່າຢ່າໄປບ່ອນມັນເລິກເນາະ ອັນຕະລາຍ. ມັນຊິມີບ່ອນຫ້າມຢູ່ດອກ, ມັນຊິມີເຊືອກກັ້ນໄວ້ເນາະ. ຜູ້ໃດເອົາລູກເອົາຫຼານມາ ຜູ້ປົກຄອງຕ້ອງໄດ້ເບິ່ງແຍງ. ມາຫຼິ້ນມາທ່ຽວໄດ້ເດີພີ່ນ້ອງ. ຫາດຊຽງດີ ແຕ່ນີ້ຫາປີໃໝ່ລາວ ຫຼືວ່າສົງການ ມີຜູ້ຄົນມາເລາະມາຫຼິ້ນຫຼາຍລະ ມາຫຼິ້ນນ້ຳ ອາກາດມັນຮ້ອນເດ້ ຊິຂໍກັບກ່ອນບາດນີ້. ທົ່ງນາແຊງ ບ້ານຫາດຊຽງດີພີ່ນ້ອງ ກໍເຮັດນາແຊງຄືກັນເນາະ. ໂທ້ ກວ້າງສຸດສາຍຫູສາຍຕາເລີຍ. ເຂົ້ານາງາມອີ່ຫຼີ ເຮັດໄດ້ທັງນາປີນາແຊງເນາະ ບ້ານຫາດຊຽງດີກໍ. ຈາກບ້ານຫາດຊຽງດີຫາຕົວເມືອງໜອງບົກ 4 ກິໂລແມັດພີ່ນ້ອງ ບໍ່ໄກປານໃດເນາະ. ເປັນບ້ານຊົນເຜົ່າຜູ້ໄທເນາະ ບ້ານຫາດຊຽງດີນະ. ມີສອງສາມບ້ານນີ້ແຫຼະ ເປັນບ້ານເຜົ່າຜູ້ໄທຢູ່ສາມສີ່ບ້ານພີ່ນ້ອງ ຢູ່ໜອງບົກ ຢູ່ເຂດນີ້. ພໍຫາດຊຽງດີ ນ້ຳມັນປາ ບ້ານນາຜັກອີ່ຕູ ບ້ານຜັກອີ່ຕູ ບ້ານນາໃຕ້ເນາະ ກັບບ້ານອື່ນໆອີກ. ນີ້ແມ່ນຄລິບພາບບັນຍາກາດເນາະ ຊົນນະບົດລາວຍາມເຊົ້າພີ່ນ້ອງ. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມເດີເນາະ. ຢ່າລືມກົດໄລ ກົດຕິດຕາມ ໃຫ້ກຳລັງໃຈບ່າວສອນແດ່ເນາະ ເພື່ອມີກຳລັງໃຈເຮັດຄລິບໃນຄັ້ງຕໍ່ໆໄປ. ມາຮອດນີ້ຂໍລາໄປກ່ອນ ສະບາຍດີ.